ນລະຫວ່າງວັນທີ 1 ຫາ 4 ເມສາ 2025 ກົມພາສີ ກະຊວງການເງິນ ໄດ້ຈັດຝຶກອົບຮົມຫຼັກສູດຜູ້ແຈ້ງພາສີທົ່ວໄປຊຸດທີ 1 ຂອງປີ 2025 ໃຫ້ແກ່ວິສາຫະກິດໃນທົ່ວປະເທດທີ່ດຳເນີນທຸລະກິດແຈ້ງພາສີສິນຄ້າເຄື່ອງຂອງຂອງຕົນເອງ ທີ່ມີຈຸດປະສົງສົ່ງອອກນຳເຂົ້າສິນຄ້າເຄື່ອງຂອງ ໂດຍການເປັນປະທານຂອງທ່ານ ພູທະນີກອນ ເຄນະວົງ ຮອງຫົວໜ້າກົມພາສີ ຕາງໜ້າຈາກບັນດາວິສາຫະກິດ ພ້ອມດ້ວຍພະແນກການກ່ຽວຂ້ອງຂອງກົມພາສີເຂົ້າຮ່ວມ. ໂອກາດນີ້ ທ່ານ ພູທະນີກອນ ເຄນະວົງ ໄດ້ມີຄຳເຫັນຕໍ່ຊຸດຝຶກອົບຮົມຄັ້ງນີ້ວ່າ ວຽກງານການແຈ້ງພາສີແມ່ນມີຄວາມສຳຄັນຫຼາຍ ເພາະບັນດາທ່ານຈະມີບົດບາດເປັນຜູ້ແຈ້ງພາສີສິນຄ້າເຄື່ອງຂອງ ເຊິ່ງຕ້ອງມີຄວາມຮັບຜິດຊອບຕໍ່ໜ້າກົດໝາຍ ແລະ ລະບຽບກຳນົດ. ສະນັ້ນຈຶ່ງມີຄວາມຈຳເປັນຕ້ອງໄດ້ມີການຝຶກອົບຮົມຢ່າງຖືກຕ້ອງ ແລະ ຄົບຖ້ວນຕາມມາດຕະຖານ ແລະ ເງື່ອນໄຂທີ່ກຳນົດໄວ້ໃນຄຳແນະນຳຂອງກະຊວງການເງິນ ສະບັບເລກທີ 5916/ກງ ລົງວັນທີ 25 ພະຈິກ 2021. ໃນການຝຶກອົບຮົມໃນຄັ້ງນີ້ ບັນດາທ່ານຈະໄດ້ຮຽນຮູ້ກ່ຽວກັບຄວາມຮູ້ພື້ນຖານກົດໝາຍວ່າດ້ວຍພາສີ, ຄວາມຮູ້ພື້ນຖານກົດໝາຍວ່າດ້ວຍສ່ວຍສາອາກອນ, ຄຳແນະນຳຂອງກະຊວງການເງິນ ສະບັບເລກທີ 5916/ກງ, ການຈັດລະຫັດສິນຄ້າ ແລະ ສາລະບັດອັດຕາພາສີ, ການຢັ້ງຢືນແຫຼ່ງກຳເນີດສິນຄ້າ ແລະ ການປະຕິບັດສັນຍາການຄ້າເສລີ, ການກຳນົດຂໍ້ມູນລົງໃນໃບແຈ້ງພາສີ, ການນຳໃຊ້ລະບົບອາຊີກູດາ ແລະ ການແຈ້ງພາສີຜ່ານລະບົບ NSWA Plus. ຊຸດຝຶກອົບຮົມໃນຄັ້ງນີ້ ເຖິງແມ່ນວ່າຈະໃຊ້ເວລາພຽງແຕ່ 4 ວັນ, ເຊິ່ງເຫັນວ່າເປັນໄລຍະເວລາທີ່ສັ້ນທຽບໃສ່ຫົວຂໍ້ທີ່ກຳນົດ, ຈຶ່ງຮຽກຮ້ອງມາຍັງບັນດານັກສຳມະນາກອນໃຫ້ເອົາໃຈໃສ່ແລກປ່ຽນບົດຮຽນຢ່າງຕັ້ງໜ້າກັບວິທະຍາກອນຜູ້ມີປະສົບການ, ມີຄວາມຊຳນານງານດ້ານວຽກງານດັ່ງກ່າວ, ເພື່ອນຳໃຊ້ຄວາມຮູ້ທີ່ໄດ້ຮັບການຖ່າຍທອດຈາກວິທະຍາກອນໃນຄັ້ງນີ້ ໄປໝູນໃຊ້ໃນການປະຕິບັດວຽກງານຕົວຈິງ ໃຫ້ສອດຄ່ອງກັບກົດໝາຍ ແລະ ລະບຽບການກຳນົດ. ພ້ອມນັ້ນ, ການຝຶກອົບຮົມລັກສະນະນີ້ແມ່ນຈະໄດ້ສືບຕໍ່ຈັດຝຶກອົບຮົມໃຫ້ບັນດາແຂວງ ເພື່ອໃຫ້ມີຄວາມເປັນເອກະພາບກັນໃນຂອບເຂດທົ່ວປະເທດຕື່ມອີກດ້ວຍ.